ເຈົ້າແຂວງຈຳປາສັກ ເຄື່ອນໄຫວຕິດຕາມສະພາບນ້ຳຖ້ວມ ແລະ ຊ່ວຍເຫຼືອບັນເທົາທຸກປະຊາຊົນທີ່ວ່າຖືກນ້ຳຖ້ວມຢູ່ສາມບ້ານຂອງເມືອງປະທຸມພອນ. ປະລິນຍາເອກ ອະລຸນໄຊ ສຸນນະລາດ ເຈົ້າແຂວງແຂວງຈຳປາສັກ ພ້ອມດ້ວຍທ່ານ ອຸດົມສັກ ດີວິໄຊ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຮອງປະທານ ຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ເຄື່ອນໄຫວຕິດຕາມເບິ່ງສະພາບນ້ຳຖ້ວມຢູ່ພື້ນທີ່ຕົວຈິງ, ໂດຍສະເພາະຢູ່ບ້ານນ້ຳໃສທ່າ ເມືອງປະທຸມພອນ, ມີທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ທ່ານນາງ ປະທຸມມາ ແກ້ວມະນີ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສີໂສຍ ພັນທະເສນາ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ພ້ອມດ້ວຍຄະນະພັກ, ອົງການປົກຄອງບ້ານເຂົ້າຮ່ວມ. ໂອກາດທີ່ລົງເຄື່ອນໄຫວໃນຄັ້ງນີ້, ປະລິນຍາເອກ ອະລຸນໄຊ ສຸນນະລາດ ກໍໄດ້ເຄື່ອນໄຫວພົບປະໂອ້ລົມຄະນະພັກ, ອົງການປົກຄອງບ້ານ, ການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນສາມບ້ານຄື ບ້ານຜັກແຜວ, ບ້ານປາກຫ້ວຍບັງລຽງ ແລະ ບ້ານນ້ຳໃສທ່າ ທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຄັ້ງນີ້. ກ່ອນອື່ນ, ທ່ານ ສຸນທອນ ພອນປະເສີດ ນາຍບ້ານບ້ານນ້ຳໃສທ່າ ໄດ້ລາຍງານສະພາບນ້ຳຖ້ວມໃນສາມບ້ານ, ເຊິ່ງເລີ່ມແຕ່ວັນທີ 29 ກໍລະກົດ ມາຮອດວັນທີ 3 ຕຸລາ 2025 ແມ່ນຖືກນ້ຳຖ້ວມເປັນຄັ້ງທີສີ່ ເພາະວ່າເປັນພື້ນທີ່ຕ່ຳ ລຽບຕາມແຄມແມ່ນ້ຳຂອງ. ເນື້ອທີ່ນາເຊິ່ງເຂົ້າພວມຖອກທີ່ຖືກນ້ຳຖ້ວມມີ 44 ເຮັກຕາ, ຈຳນວນຄົນທີ່ໄດ້ຮັບຜົນກະທົບ 225 ຄົນ, ຍິງ 126 ຄົນ. ນອກນີ້, ນ້ຳຍັງຖ້ວມທາງເຂົ້າບ້ານທັງສາມບ້ານ, ເຮັດໃຫ້ການສັນຈອນໄປມາມີຄວາມຫຍຸ້ງຍາກ, ເຊິ່ງປະຊາຊົນໄດ້ໃຊ້ເຮືອເປັນພາຫະນະໃນການສັນຈອນໄປມາ. ພ້ອມນີ້ກໍໄດ້ສະເໜີໃຫ້ການຈັດຕັ້ງພາກລັດຂັ້ນເທິງຊ່ວຍເຫຼືອສ້ອມແປງທາງພາຍຫຼັງນ້ຳບົກ ເພື່ອເຮັດໃຫ້ການສັນຈອນໄປມາມີຄວາມສະດວກ ແລະ ຖ້າເປັນໄປໄດ້ ຢາກໃຫ້ຊ່ວຍກໍ່ສ້າງທາງເຂົ້າບ້ານທີ່ໄດ້ມາດຕະຖານ ແບບນ້ຳບໍ່ສາມາດຖ້ວມໄດ້. ຈາກນັ້ນ, ປະລິນຍາເອກ ອະລຸນໄຊ ສຸນນະລາດ ກໍໄດ້ມີໂອ້ລົມ ໂດຍຮຽກຮ້ອງໃຫ້ພໍ່ແມ່ປະຊາຊົນມີແນວຄິດທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ເພາະວ່າຍາມໃດພັກ ແລະ ລັດກໍເອົາໃຈໃສ່ດູແລເບິ່ງແຍງປະຊາຊົນສະເໝີ. ພ້ອມນີ້, ທ່ານກໍໄດ້ມີຄຳເຫັນຊີ້ນຳໃຫ້ທຸກພາກສ່ວນກ່ຽວຂ້ອງເອົາໃຈໃສ່ດູແລເບິ່ງແຍງຊ່ວຍເຫຼືອປະຊາຊົນ, ລວມທັງສັດລ້ຽງ ແລະ ຊັບສິນຕ່າງໆ ໃຫ້ເຄື່ອນຍ້າຍໄປໄວ້ບ່ອນປອດໄພ, ສືບຕໍ່ຈັດຕັ້ງກຳລັງຕິດຕາມເຝົ້າລະວັງ ໃຫ້ພໍ່ແມ່ປະຊາຊົນມີສະຕິລະວັງຕົວ, ໂດຍສະເພາະຜູ້ເຖົ້າ, ເດັກນ້ອຍ, ພ້ອມທັງໃຫ້ມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ມອບໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງ ເອົາໃຈໃສ່ເກັບກຳຂໍ້ມູນຜົນເສຍຫາຍລະອຽດ ເພື່ອລາຍງານ ແລະ ລົງເລິກຄົ້ນຄວ້າ, ສະເໜີແກ້ໄຂສ້ອມແປງທາງ ທັງໄລຍະສັ້ນ, ສະເພາະໜ້າ ແລະ ຍາວນານ, ຄົ້ນຄວ້າຊອກຫາແນວພັນ, ເຄື່ອງບັນເທົາເບື້ອງຕົ້ນ ໃຫ້ແກ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບຢ່າງທົ່ວເຖິງ. ໃນຕອນທ້າຍກໍໄດ້ມອບເຂົ້າສານ, ນ້ຳດື່ມ ແລະ ໝີ່ ລວມມູນຄ່າ 52 ລ້ານກວ່າກີບ ໃຫ້ປະຊາຊົນທີ່ຖືກນ້ຳຖ້ວມຢູ່ສາມບ້ານດັ່ງກ່າວ, ໂດຍແມ່ນພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ເປັນໃຈກາງໃນການປະສານງານ ເພື່ອຊ່ວຍເຫຼືອບັນເທົາທຸກເບື້ອງຕົ້ນ ໃຫ້ປະຊາຊົນສາມບ້ານທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ.